ນນີ້ເຂົ້າມາໜ້າຮ້ານຂອງນ້ອງເພິ່ນຮຽບຮ້ອຍແລ້ວເນາະ. ດຽວ ສະບາຍດີ ຂໍໂທດເດີ ອັນ ຖ່າຍຄລິບໄດ້ເນາະ? ຖ່າຍໄດ້ເນາະ? ຕະປູ 10 ເພິ່ນຍັງວ່າຢູ່ໜ້າຮ້ານພີ່ນ້ອງເອີຍເນາະ. ນ້ອງເພິ່ນຢູ່ຫຼັງບ້ານພຸ້ນເນາະ. ໂອ້ ມາຊ່ວງເຊົ້າລ້າງຖ້ວຍກ່ອນ. ກິນເຂົ້າແລ້ວມື້ນີ້? ລາຄາເບິດແລ້ວບໍ່ນຳໝູ່ນີ້? ຮະ ຮູ້ເບິດແລ້ວ. ໂອ້ ໄວເດ້ຊະພີ່ນ້ອງເອີຍເນາະ. ອັນນີ້ເດ້ ນີ້ເດ້ ພວກໄມ້ພວກຫຍັງເດ້ ໄດ້ບໍ່? ຮູ້ແລ້ວ. ໂອ້ ບໍ່ທຳມະດາເດ້ຊະນີ້ພີ່ນ້ອງເອີຍເນາະ. ມາເດືອນໜຶ່ງຮູ້ຈັກລາຄາໄດ້ເບິດນີ້. ຮະ ໃຊ່ ລາວເວົ້າວ່າ ຖາມລາວກີ້ນີ້ ລາວວ່າເດືອນໜຶ່ງ. ໂດຍ ປີນີ້ຫາກະເດືອນໜຶ່ງ ແຕ່ຢູ່ຕັ້ງແຕ່ເດືອນປີ 2024. ໂອ້ ເຂົ້າຕອນປະມານເດືອນ 6. ອໍ ສະແດງວ່າມາເຂົ້າອີກລອບສອງແລ້ວອັນນີ້ເນາະ. ໂດຍ ກະເລີຍ ໂອ້ຍ ໃຈດີແທ້ເນາະ. ໂດຍ ພີ່ນ້ອງເນາະ. ແລ້ວແລ້ວບໍ່ວຽກທາງໃນ? ຍັງໜ້ອຍດຽວ. ຍັງໜ້ອຍໜຶ່ງ. ໂດຍ ລ້າງຖ້ວຍກ່ອນ. ໂດຍ ມື້ນີ້ເນາະ ພີ່ນ້ອງເນາະ. ໂດຍ ເອົາ ຈ່າຍເງິນກ່ອນ ດຽວອ້າຍມີແນວມາແຈ້ງຢູ່ມື້ນີ້ເນາະ. ມາແຈ້ງຂ່າວດີເດ້ມື້ນີ້ເດ້ເນາະ. ບໍ່ແມ່ນວ່າມາແຕ່ຊື້ຂອງຊ່ອຍຊື່ໆເດ້ນີ້ເນາະ. ໂດຍ ບັນຍາກາດຕອນເຊົ້າໆ ພີ່ນ້ອງເອີຍເນາະ. ອາກາດສົດຊື່ນເຢັນດີ ຊ່ວງເຊົ້າເນາະ 8 ໂມງ 9 ໂມງເຊົ້າ ພີ່ນ້ອງເອີຍ. ທາງບ່າວຈັນຫາກະກິນເຂົ້າກິນນ້ຳແລ້ວມື້ກີ້ນີ້ເນາະ ກັບທີມງານ ເອົາຕົ້ມໄຂ່ ພີ່ນ້ອງເອີຍ ໄຂ່ຕົ້ມ ໄຂ່ຕົ້ມກັບສົມຜັກເນາະ. ພາກັນກິນເຂົ້າ ແລ້ວກະພາພີ່ພານ້ອງອອກມາເບິ່ງເສັ້ນທາງເລກ 9 ເດີພີ່ນ້ອງເດີເນາະ. ຕອນນີ້ມຸ່ງໜ້າຕົງໄປນີ້ແມ່ນຫວຽດນາມ ອີກປະມານ 10 ກວ່າກິໂລນີ້ຮອດຫວຽດນາມເນາະ ພີ່ນ້ອງເນາະ. ຕອນນີ້ກະທາງບ່າວຈັນ ພີ່ນ້ອງເອີຍເນາະ ມື້ຄືນນີ້ໄດ້ໂອ້ລົມກັບແມ່ໃຈດີເພິ່ນເນາະ. ແມ່ໃຈດີ ແມ່ໃຈບຸນປະຈຳຊ່ອງຂອງບ່າວຈັນຕະຫຼອດນີ້ແຫຼະ ພີ່ນ້ອງເອີຍເນາະ. ໂຕ ເພິ່ນມີການສົມທົບເດີ ພີ່ນ້ອງເອີຍເນາະ ກັບຄອບຄົວຂອງນ້ອງປັອບ ພີ່ນ້ອງເອີຍເນາະ. ປັອບປີ້ ວ່າຊັ້ນ. ໂອ້ ມາແລ້ວພໍ້ອັນຖະໜົນຫົນທາງ ເພິ່ນລັດທາງແລ້ວ ພີ່ນ້ອງເອີຍ. ເຮັດຈັ່ງໃດເດ້ບາດນີ້ ໄປບໍ່ໄດ້ແລ້ວເນາະ. ໂອ້ ຕາຍ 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 ເພິ່ນອັນວ່າມີການສ້ອມຖະໜົນເນາະ. ນີ້ ອັນນີ້ແມ່ນບ້ານດົງເດີພີ່ນ້ອງເນາະ ບ້ານດົງສະຫວັນເນາະ ບ້ານດົງສະຫວັນ ເມືອງເຊໂປນ ແຂວງສະຫວັນນະເຂດເນາະ. ມື້ນີ້ນ້ອງປັອບປີ້ເພິ່ນອາດຈະບໍ່ໄດ້ມາ ອາດຈະອັນບໍ່ໄດ້ຢູ່ເຮືອນເນາະ ພີ່ນ້ອງ. ບໍ່ໄດ້ຢູ່ເຮືອນ ແລ້ວກະເພິ່ນມາເຮັດວຽກເນາະ. ເນາະ ກ່ອນອື່ນທາງບ່າວຈັນ ພີ່ນ້ອງເອີຍ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຜູ້ສູ່ຄົນເດີເນາະ. ເປີດພາບມາເຈີກັບບ່າວຈັນອີກຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ກະບັນຍາກາດແບບຄຶ້ມໆຄືເກົ່າ ມື້ນີ້ກໍໄດ້ພີ່ນ້ອງເນາະ. ຝົນຕົກດີຂະໜາດປີນີ້ພີ່ນ້ອງເອີຍ ຝັ່ງລາວເນາະ. ລົງຄລິບມື້ວານນີ້ໄປກັບປ້າລຸງທາງຝັ່ງໄທ ເພິ່ນສະອອນວ່າຊັ້ນພີ່ນ້ອງ ວ່າໃຫ້ຕົກທາງນີ້ແດ່ເດີວ່າຊັ້ນເນາະ. ມາຕົກຢູ່ຝັ່ງໄທແດ່ວ່າຊັ້ນ ຮ້ອນຫຼາຍວ່າທາງນີ້ວ່າຊັ້ນ ພີ່ນ້ອງເອີຍເນາະ. ຈັ່ງໃດກໍເນາະ ຄວາມຊຸ່ມເຢັນພີ່ນ້ອງເອີຍ ອາດຈະຖິ້ມຊ່ວງຢູ່ ທາງບ່າວຈັນຄິດເບິ່ງນີ້ເນາະ. ຊ່ວງເດືອນ 5 ເດືອນ 6 ສັກໜ້ອຍນີ້ ມັນອາດຈະແດດເນາະ ບ່າວຈັນຄິດວ່ານະ. ໃນເທິງຟ້າມີແຕ່ແດດກັບຝົນວ່າຊັ້ນເດ້ພີ່ນ້ອງເອີຍເນາະ. ໃນເມືອງຄົນມີແຕ່ສ້າງແຕ່ສາວ່າຊັ້ນຊະພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເອີຍເນາະ ທາງບ່າວຈັນຕັ້ງມຸກຕັ້ງໃຈພີ່ນ້ອງເອີຍເນາະ ວ່າຊິພາພີ່ພານ້ອງມາເບິ່ງໝ່ອງເຮັດວຽກຂອງນ້ອງປັອກ ນ້ອງປັອບປີ້ເນາະ ວ່າເພິ່ນເຮັດວຽກຢູ່ໝ່ອງໃດເນາະ. ຄືຊິແມ່ນຮ້ານໂຕນີ້ແຫຼະນີ້ພີ່ນ້ອງເອີຍເນາະ ຕາມທີ່ບ່າວຈັນເຄີຍມາຊື້ເຂົ້າຊື້ຂອງແຕ່ເກົ່າວ່າຊັ້ນພີ່ນ້ອງເອີຍເນາະ. ເປັນຮ້ານຄົນຫວຽດເນາະພີ່ນ້ອງເນາະ ເປັນຮ້ານຄົນຫວຽດ. ນ້ອງເພິ່ນຄືຊິມາເຮັດວຽກຢູ່ມື້ນີ້ວ່າຊັ້ນເນາະ. ເຫັນທາງບ່າວບຸນເພິ່ນໂທຫາແຕ່ເຊົ້າໆພຸ້ນພີ່ນ້ອງເອີຍເນາະ ວ່າບໍ່ໄດ້ຢູ່ເຮືອນ ມາເຮັດວຽກມື້ນີ້ວ່າຊັ້ນພີ່ນ້ອງເອີຍເນາະ. ຈັ່ງໃດກະມື້ນີ້ເນາະພີ່ນ້ອງເນາະ ບ່າວຈັນມາພ້ອມຂ່າວດີພີ່ນ້ອງເອີຍເນາະ ພ້ອມຂ່າວດີເລື່ອງສົມທົບງົບໃນການຊື້ທີ່ດິນພີ່ນ້ອງເອີຍ ຂອງນ້ອງເພິ່ນວ່າຊັ້ນຊະເນາະ. ກ່ອນອື່ນເລີຍເນາະ ທາງບ່າວຈັນກໍຕ້ອງຂໍຂອບມົກຂອບໃຈ ຂອບພະຄຸນທາງແມ່ວັນ ສຸລິເພັດເດີພີ່ນ້ອງເອີຍເນາະ ແມ່ພະປະຈຳຊ່ອງຂອງບ່າວຈັນໂດຍຕະຫຼອດເນາະ. ມື້ນີ້ແມ່ເພິ່ນໄດ້ເບິ່ງໄດ້ຊົມທີມງານຂອງພວກເຮົາເນາະ ໄດ້ມາຖ່າຍມາທຳນ້ອງເພິ່ນແຫຼະ ທີ່ດິນຍັງບໍ່ພໍວ່າຊັ້ນພີ່ນ້ອງເອີຍເນາະ ຍັງຂາດອີກ 5 ລ້ານເນາະ ເພາະວ່າທາງບ່າວບຸນບ້ານປ່າເພິ່ນມີແລ້ວພີ່ນ້ອງເອີຍເນາະ 10 ລ້ານເນາະ ຍັງຂາດຢູ່ 5 ລ້ານວ່າຊັ້ນຊະພີ່ນ້ອງເອີຍເນາະ. ກະພໍດີແມ່ເພິ່ນວ່າ ເອົ້າ ເນາະ ຊ່ອຍນ້ອງເພິ່ນອີກແຮງໜຶ່ງວ່າຊັ້ນພີ່ນ້ອງເອີຍ ຜ່ານທາງຊ່ອງຂອງບ່າວຈັນເດີວ່າຊັ້ນເນາະ. ຈັ່ງໃດກໍ ໂອ້ຍ ຂອບພະຄຸນທາງແມ່ວັນ ສຸລິເພັດຫຼາຍໆເດີພີ່ນ້ອງເອີຍ ທີ່ເອື້ອເຟື້ອເຜື່ອແຜ່ເນາະ ຕົກທົ່ວຟ້າ ເບິ່ງທົ່ວຄົນພີ່ນ້ອງເອີຍເນາະ. ມື້ນີ້ກະທາງບ່າວຈັນຊິມາແຈ້ງນ້ອງເພິ່ນໄວ້ເນາະ ກະບໍ່ໄດ້ເອົາເປັນຍອດເງິນມາໃຫ້ນ້ອງເພິ່ນຈັບເພິ່ນບາຍເດີພີ່ນ້ອງເອີຍເນາະ ເພາະວ່າຕ້ອງເກັບໄວ້ບັນຊີເນາະ ຜູ້ໃດຮອດມື້ນັດໝາຍກັນຊື້ທີ່ຊື້ດິນ ຜູ້ໃດບ່າວຈັນຊິກົດອອກມາໃຫ້ພີ່ນ້ອງເອີຍເນາະ. ຈັ່ງໃດກະຂໍໃຫ້ແມ່ເນາະ ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນເດີແມ່ເດີເນາະ ໃຫ້ມີແຕ່ຄວາມສະບາຍໃນໃຈເນາະ ສະບາຍໃນກາຍ ພີ່ນ້ອງເອີຍ. ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ສົມຫວັງດັ່ງໃຈປາດຖະໜາເດີເນາະ. ສາທຸເນາະ. ລົງໄປເບິ່ງກ່ອນພີ່ນ້ອງເອີຍ ນ້ອງເພິ່ນຊິດີອົກດີໃຈສ່ຳໃດ ແລ້ວກໍຊິ ໂອ້ຍເນາະ ເຈົ້າຂອງຮ້ານເພິ່ນຊິໃຫ້ຖ່າຍທຳນ້ອງເພິ່ນຢູ່ບໍ່ເນາະ ບາດນີ້ພີ່ນ້ອງເອີຍ ເນາະ. ເອົາກັບ ແຕ່ວ່າລູກຄ້າເພິ່ນກໍບໍ່ໄດ້ມີເດ້ພີ່ນ້ອງເອີຍເນາະ. ລຸ້ນເບິ່ງ ລຸ້ນເບິ່ງວ່າເພິ່ນຊິເປັນແນວໃດ ເປັນຫຍັງ ຊິດີອົກດີໃຈສ່ຳໃດເນາະ. ໄປ ເຂົ້າເບິ່ງເຂົ້າຊົມກັບບ່າວຈັນກັນເລີຍ. ນີ້ ອ້າວ ເນາະ ຕອນນີ້ກໍຢູ່ໜ້າຮ້ານ ໝ່ອງທີ່ນ້ອງເພິ່ນເຮັດວຽກເຮັດງານແລ້ວພີ່ນ້ອງເອີຍເນາະ. ບັນຍາກາດຕອນເຊົ້າໆແບບຊີ້ເນາະ ອັນນ່າ ລູກຄ້າກໍຍັງບໍ່ຄ່ອຍມີວ່າຊັ້ນຊະພີ່ນ້ອງເອີຍ. ເອົາ ເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ ວ່ານ້ອງເພິ່ນເຮັດວຽກແບບໃດແຕ່ລະມື້ນີ້ນະເນາະ. ໄປ. ພີ່ນ້ອງເອີຍເນາະ ຕອນນີ້ເຂົ້າມາໜ້າຮ້ານຂອງນ້ອງເພິ່ນຮຽບຮ້ອຍແລ້ວເນາະ. ດຽວ ສະບາຍດີ ຂໍໂທດເດີ ອັນ ຖ່າຍຄລິບໄດ້ເນາະ ຖ່າຍໄດ້ເນາະ. ຕະປູ 10 ອັນ 5 ໂລ ຕະປູ 10 ບໍ່ເອົາ 5 ໂລກໍໄດ້ ຕະປູ 10 ເອົາ 3 ໂລ ໄດ້ບໍ່? ວິທີການເພິ່ນເຮັດວຽກ ນ້ອງເພິ່ນກະແລ່ນພຸ້ນແລ່ນພີ້ແດ່ພີ່ນ້ອງເນາະ. ມາເພາະມັນບໍ່ເຫັນນ້ອງເພິ່ນ ບໍ່ເຫັນນ້ອງເພິ່ນອັນວ່າຢູ່ໜ້າຮ້ານ ພີ່ນ້ອງເອີຍເນາະ. ນ້ອງເພິ່ນຢູ່ຫຼັງບ້ານພຸ້ນເນາະ. ເພາະວ່າ ໂອ້ ມາຊ່ວງເຊົ້າລ້າງຖ້ວຍກ່ອນ. ກິນເຂົ້າແລ້ວມື້ນີ້? ແມ່ນຕົວະຊື່ດອກອັນນີ້ ພີ່ນ້ອງ ເບິ່ງບໍ່ຊົງຊິກິນເນາະ ເບິ່ງຄົນ. ຈັກໂລ? ເອົາ 3 ໂລກໍໄດ້ ຕະປູ 10 ໂຕນີ້ເອົາ 5 ໂລເນາະ ຕະປູ 8 ໄປ 2 ໂລເບິດແລ້ວ. ໂອເຄ ເອົາສ່ຳນັ້ນກໍໄດ້ ສ່ຳນີ້ກໍໄດ້ ສ່ຳນີ້ກໍໄດ້ ເນາະ. ຮູ້ຈັກລາຄົງລາຄາເບິດແລ້ວບໍ່ນຳໝູ່ນີ້? ຮະ ຮູ້ເບິດແລ້ວ. ໂອ້ ໄວເດ້ຊະພີ່ນ້ອງເອີຍເນາະ. ອັນນີ້ເດ້ ນີ້ເດ້ ພວກໄມ້ພວກຫຍັງເດ້ ໄດ້ບໍ່? ຮູ້ແລ້ວ. ໂອ້ ບໍ່ທຳມະດາເດ້ຊະນີ້ພີ່ນ້ອງເອີຍເນາະ ມາເດືອນໜຶ່ງຮູ້ຈັກລາຄາໄດ້ເບິດນີ້. ຮະ? ໃຊ່ ລາວເວົ້າວ່າ ຖາມລາວກີ້ນີ້ ລາວວ່າເດືອນໜຶ່ງ. ໂດຍ ປີນີ້ຫາກະເດືອນໜຶ່ງ ແຕ່ຢູ່ຕັ້ງແຕ່ເດືອນປີ 2024. ໂອ້ ເຂົ້າຕອນປະມານເດືອນ 6. ອໍ ສະແດງວ່າມາເຂົ້າອີກລອບສອງແລ້ວອັນນີ້ເນາະ. ໂດຍ ກໍເລີຍອັນຮູ້ລາຄາເກົ່າແດ່ເນາະ. ສ່ວນຫຼາຍໂຕໃດຂາຍດີກວ່າກັນແຕ່ລະມື້? ຕະປູນີ້ກັບວົງປະຕູກັບບານ. ອໍ ກະໂຕອື່ນກະຂາຍດີເບິດ. ເນາະ ພໍໄດ້ ເພາະວ່າມັນເປັນອຸປະກອນການກໍ່ສ້າງທັງນັ້ນເລີຍເນາະ. ໂດຍ ພວກສີ ພວກ ໂອ້ ໄມ້ຝາໂຊດາກໍມີເດ້ພີ່ນ້ອງເອີຍ. ໄມ້ຝາໂຊດານີ້ເທົ່າໃດດຽວນີ້ແຜ່ນໜຶ່ງ? ແຜ່ນໜຶ່ງບໍ່? ແຜ່ນໜຶ່ງ 330,000. ຂຶ້ນແລ້ວບໍ່? ກໍປົກກະຕິຢູ່. ໂດຍ ແຕ່ເກົ່າຄືແຜ່ນ 120,000. ໂດຍ ແຕ່ຊິຢູ່ປະມານນັ້ນແຫຼະເນາະ. ໂດຍ ແຕ່ເກົ່າຊື້ອັນ 120,000 ຢູ່ນຳເພິ່ນນີ້ພີ່ນ້ອງເອີຍເນາະ. ກະອັນທາງເຈົ້າຂອງຮ້ານເພິ່ນ ອັນຜູ້ນີ້ບໍ່? ເຈົ້າຂອງຮ້ານ. ໂອ້ຍ ອັນໃຈດີເນາະ ໃຈດີເນາະ. ໂດຍ ໃຈດີພີ່ນ້ອງເອີຍເນາະ. ອັນເພິ່ນລົດໃຫ້ເລີຍ ຍັງບໍ່ທັນອັນນັ້ນກໍລົດໃຫ້ກ່ອນແຫຼະເນາະ. ໂດຍ ອັນນີ້ເປັນເທົ່າໃດບາດນີ້ ລາຄາເງິນ? ໃສ່ຖົງອັນລວມໃຫ້ອ້າຍຢູ່. ໂຕນີ້ 5 ໂລແມ່ນບໍ່? ແມ່ນ. 5 ໂລນີ້ ຖາມເອື້ອຍເຂົາກ່ອນ. ໂລເທົ່າໃດ? ໃຊ່ວ່າຖາມ ເອື້ອຍ ໂຕຕະປູໂຕນີ້ ຕະປູໂຕເປັນ 5 ໂລ. ພໍດີລວມໝົດ 180,000. 180,000 ໂອເຄ. ຂາຍຫຼຸດໃຫ້ອ້າຍ. ໂອ້ຍ ໃຈດີແທ້ເນາະ. ໂດຍ ພີ່ນ້ອງເນາະ. ແລ້ວແລ້ວບໍ່ວຽກທາງໃນ? ຍັງໜ້ອຍດຽວ. ຍັງໜ້ອຍໜຶ່ງ. ໂດຍ ລ້າງຖ້ວຍກ່ອນ. ໂດຍ ມື້ນີ້ເນາະ ພີ່ນ້ອງເນາະ. ໂດຍ ເອົາ ຈ່າຍເງິນກ່ອນ ດຽວອ້າຍມີແນວມາແຈ້ງຢູ່ມື້ນີ້ເນາະ. ມາແຈ້ງຂ່າວດີເດ້ມື້ນີ້ເດ້ເນາະ. ບໍ່ແມ່ນວ່າມາແຕ່ຊື້ຂອງຊ່ອຍຊື່ໆເດ້ນີ້ເນາະ. ໂດຍ ຈ່າຍເງິນເພິ່ນກ່ອນພີ່ນ້ອງເນາະ. ຊື້ຕະປູແສນເທົ່າໃດກໍ? 180,000. 180,000. ໂດຍ ນັບເບິ່ງຢູ່. ເອົາເນາະ ໄປອັນ ເອົາແນວກິນມາໃຫ້ນ້ອງເພິ່ນກ່ອນພີ່ນ້ອງ ຊື້ມາຝາກ ປຶບ ນີ້ນະ ຊື້ນ້ຳມັນມາຝາກນ້ອງເພິ່ນ. ຂໍເວລານອກໜ້ອຍໜຶ່ງເນາະ. ໂອເຄ ນີ້ອັນຂອງຝາກ ຂອງຝາກເນາະ. ໂດຍ ອັນນີ້ຂອງຝາກພີ່ນ້ອງເອີຍ. ໃສ ເອີ ລູກຄ້າມາເລີຍ ແມ່ນບໍ່? ຍັງ. ເອົາຍັງ ຖາມເດີ. ຄືຫຍັງເອີຍ? ພາສາເຈົ້າບໍ່? ບໍ່ຮູ້ກັນ ເຂົາເບິ່ງ ເອົາ ພີ່ນ້ອງເອີຍເນາະ ກະເພື່ອບໍ່ເປັນການເສຍເວລານ້ອງເພິ່ນເນາະ ທາງມື້ນີ້ທາງບ່າວຈັນມີຂ່າວດີມາແຈ້ງນ້ອງເພິ່ນເນາະ ເລື່ອງງົບໃນການຊື້ດິນເຈົ້າເດີ. ໂດຍ ເນາະ ມີທາງອ້າຍມີ 5 ລ້ານເນາະ. ແມ່ນບໍ່? ເອີ ໂດຍ ຂອບໃຈ. ມີທາງແມ່ໃຈດີເພິ່ນເນາະ ແມ່ເພິ່ນຊື່ແມ່ວັນ ສຸລິເພັດເດີ ຊື່ແມ່ເພິ່ນເນາະ. ເພິ່ນໃຫ້ທາງບ່າວຈັນເຂົ້າມາແຈ້ງນ້ອງໄວ້ເລີຍວ່າຊັ້ນ ພີ່ນ້ອງເອີຍເນາະ. ມື້ຊື້ມື້ໃດແຫຼະ ເງິນນັ້ນຢູ່ນຳບ່າວຈັນເອງນີ້ແຫຼະເນາະ. ແຕ່ບໍ່ໄດ້ກົດອອກມາເດີ. ໂດຍ ເພາະວ່າອາດຈະອີກອັນຫຼາຍມື້ເຕີບຢູ່ ເພາະວ່າຊິໄດ້ຊື້ໃຫ້ເນາະ ເພື່ອກະກຽມໃບນູ້ນນັ້ນນີ້ ແລ້ວກະທັງໃນບົງໃນບ້ານຫຍັງຫັ້ນແຫຼະເນາະ. ໜ້າຊິອ້າຍຂຶ້ນມາຮອບໜ້າພຸ້ນແຫຼະເດີ. ໂດຍ ຈັ່ງຊິທຳການຊື້ຂາຍໃຫ້ເນາະ. ເອົາ ມີແຕ່ຝາກໃຫ້ອີ່ຫຼ້າເນາະ ຂອບອົກຂອບໃຈທາງອັນແມ່ວັນ ສຸລິເພັດເດີ. ໂດຍ ຂອບຄຸນຂອບໃຈທາງແມ່ວັນ ຊານິເພັດເດີ. ແມ່ນບໍ່? ສຸລິເພັດ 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 ເດີ ເດີ ແມ່ ໂດຍ ທີ່ຊື້ດິນໃຫ້ນ້ອງ. ຝາກເງິນມາໃຫ້ນ້ອງ. ກະຂໍໃຫ້ໄປໃສມາໃສເດີນທາງປອດໄພເດີ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໆລວຍໆ ຂໍໃຫ້ສຸຂະພາບແຂງແຮງ ເຮັດຫຍັງພັດທະນາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ຂໍໃຫ້ພະເຈົ້າອວຍພອນ. ໂດຍ ສາທຸເນາະ ພີ່ນ້ອງເນາະ. ເອົາ ກະເປັນຍອດສົມທົບ ພີ່ນ້ອງເອີຍ ງົບ 5 ລ້ານກີບເນາະ. ພໍດີພໍແລ້ວບາດນີ້ເນາະ ນຳເບົາບຸນບ້ານປ່າເພິ່ນ 10 ລ້ານ ທາງອັນນ່າອ້າຍມີ 5 ລ້ານ ພີ່ນ້ອງເອີຍເນາະ ກະຖືວ່າພຽງພໍ. ກະທາງເບົາບຸນສາລະວັນອີກ ພີ່ນ້ອງເອີຍເນາະ ເພິ່ນວ່າເພິ່ນກະມີງົບຄືກັນ ວ່າຊັ້ນ ທາງນັ້ນກະໄດ້ເນາະ. ເອົາເນາະ ດຽວຈັ່ງດີອົກດີໃຈອີກເນາະ ບັດມື້ຊື້ສາກ່ອນເນາະ. ຕັ້ງໃຈເຮັດວຽກ. ໂດຍ ກິນເຂົ້ານຳເພິ່ນບໍ່? ໂດຍ ກິນເຂົ້ານຳເອື້ອຍເພິ່ນ. ເຮົາມາແຕ່ເຊົ້າຊີ້ກະກິນເຂົ້າກ່ອນບໍ່ ຫຼືວ່າເຮັດວຽກກ່ອນ? ບາງມື້ເຮົາຢາກເຂົ້າ ເຮົາກະກິນເຂົ້າກ່ອນ ກິນເຂົ້າຢູ່ນີ້ເລີຍກະໄດ້. ແຕ່ບາງມື້ເຮົາກະກິນເຂົ້າມາແຕ່ເຮືອນ ແຕ່ຢູ່ນີ້ເຂົາກະໃຫ້ກິນ. ແຕ່ກະແບບເຮົາກະມາແຕ່ເຮືອນແລ້ວຢາກກິນເຂົ້ານຳແມ່ນຳ ກະກິນມານຳແມ່ ແບບກິນເຂົ້ານຳແມ່ ແລ້ວກະນ້ອງແຊບບັກຫຼາຍໆຄົນເດ້. ເຮົາຕ້ອງກິນນຳເພິ່ນກ່ອນ ກະຈັ່ງມາກະໄດ້ເນາະ. ເຂົ້າງານຈັກໂມງເກາະ? ເຂົ້າງານ 7 ໂມງ ບາງເທື່ອກະ 7 ໂມງກາຍ ເພາະວ່າເຮົາໄປຊ້າແດ່ໜ້ອຍໜຶ່ງ. ປະມານບໍ່ກາຍ 8 ໂມງເນາະ. ໂດຍ ເປັນຈັ່ງໃດ ໂອ້ຍ ຊັ້ນເນາະ ມື້ນີ້ກະໄດ້ມາເຫັນໝ່ອງເຮັດວຽກເຮັດງານຂອງອີ່ຫຼ້ານ້ອງປັອບເພິ່ນ ພີ່ນ້ອງເອີຍເນາະ. ກະນີ້ແຫຼະເນາະ ຊ່ວງເຊົ້າແບບນີ້ກະຈະບໍ່ຄ່ອຍມີລູກຄ້າປານໃດເນາະ. ໂດຍ ປົກກະຕິແຫຼະ ຄັນວ່າແລ້ວວຽກທາງຫຼັງບ້ານແລ້ວ ເຈົ້າມານັ່ງຢູ່ນີ້ບໍ່? ໂດຍ ມາຢືນກວາດ ອັນທຳຄວາມສະອາດເນາະ. ທຳຄວາມສະອາດເສັດແລ້ວ ແລ້ວແຫຼະ ແຕ່ລະມື້ຕ້ອງມາອັນປັດອີ່ຫຍັງບໍ່? ໂດຍ ປັດຝຸ່ນ ປັດຂີ້ຝຸ່ນ ເພາະວ່າຢູ່ນີ້ຂີ້ຝຸ່ນຫຼາຍ ເຮົາຕ້ອງໄດ້ປັດ ຄັນບໍ່ໄດ້ປັດກະຂີ້ຝຸ່ນຫຼາຍກະຢ້ານເຂົາແບບຖືກເຮົານຳ. ຢ້ານເຮົາກະບໍ່ສະບາຍໄປຫຍັງນຳແຫຼະເນາະ. ໂດຍ ມີຄົບເບິດເລີຍພີ່ນ້ອງເດີເນາະ ອຸປະກອນ ເປັນການອັນນັ້ນ ອັນນັ້ນ ຍັງຊິໄດ້ມາຊື້ຊ່ອຍນ້ອງເພິ່ນເລື້ອຍຢູ່ ຫຼາຍຢູ່ ເພາະວ່າພວກ ບານພັບ ແມ່ນ ບານພັບເຮືອນກະມີ ເລາະໆເບິ່ງຢູ່ເນາະ. ພວກນີ້ກະມີ ເອົາ ມີແຕ່ແນວໂຕດີໆເນາະ ໂຕນີ້ເນາະ. ໂດຍ ໂຕນີ້ໂຕລັອກ ບານອັນຈັບອີ່ຫຍັງ ປະຕຸງປະຕູຫຼາຍຢ່າງຢູ່ພີ່ນ້ອງ. ໂດຍ ເນາະ ນີ້ແຫຼະການເຮັດວຽກຂອງນ້ອງເພິ່ນພີ່ນ້ອງ. ເອົາ ຊັ້ນເພິ່ນໄປລ້າງຖ້ວຍລ້າງບ່ວງຊ່ອຍທາງຫຼັງບ້ານກ່ອນກະໄດ້ເນາະ. ໂດຍ ທາງອ້າຍຊິໄປທາງອື່ນຕໍ່ກ່ອນ. ໂດຍ ມາແຈ້ງເຈົ້າໄວ້ສ່ຳນີ້ກ່ອນເດີ. ໂດຍ ຂອບໃຈອ້າຍເດີ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ອ້າຍໄປໃສກະມີແຕ່ຄົນຮັກຄົນແພງເດີ ຂໍໃຫ້ລ່ຳໃຫ້ລວຍ ຈັບຫຍັງເຮັດຫຍັງກະຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນ. ໂດຍ ເນາະ ເອົາ ສາທຸ ພີ່ນ້ອງ ສົມພອນປາກເດີເນາະ. ຄົນເຮົານີ້ຖ້າບໍ່ເຮັດບໍ່ສ້າງເນາະ ກະຄືຊິບໍ່ໄດ້ເງິນດອກພີ່ນ້ອງເອີຍເນາະ. ເຮົາ ສະນັ້ນແລ້ວເຮົາຕ້ອງຂະຫຍັນເນາະ ຕ້ອງອົດທົນແຫຼະພີ່ນ້ອງເອີຍເນາະ. ເອົາ ໄປຊະເນາະ ໃຫ້ນ້ອງເພິ່ນເຮັດວຽກຊະ. ບ່າວຈັນກະຢ້ານເຈົ້າຂອງຮ້ານເພິ່ນວ່າໄດ໋ນີ້ ພີ່ນ້ອງ ມາສຳພາດລູກນ້ອງເພິ່ນຫຼາຍນີ້ ເຂົາຢ້ານເພິ່ນເວົ້າໄດ໋ນີ້ເນາະ. ໂອເຄເນາະ ໄປລູກ ສະບາຍດີ. ໂອ້ຍ ເອົາຖົງມາໃສ່ໃຫ້ອ້າຍດີກວ່າເດ້ ຫິ້ວໄປບໍ່ໄດ້ເດ້ນີ້ເນາະ. ເອົາຖົງ ພີ່ນ້ອງເນາະ ແຈ້ງຂ່າວດີເພິ່ນໄວ້ສ່ຳນີ້ກ່ອນມື້ນີ້ເນາະ. ກະພຸ້ນແຫຼະ ມື້ຊື້ພຸ້ນແຫຼະ ຈັ່ງຊິອັນນັ້ນພີ່ນ້ອງເນາະ. ໄປ ເອົາຂຶ້ນລົດ. ໃສ່ໄວ້ທາງຫຼັງກໍໄດ້. ເອົ້າ ອັນນີ້ອັນບ່າວເຜິ້ງຊື້ມາໃຫ້ເຈົ້າເດີນີ້. ແລ້ວເຫັນວ່າເຈົ້າອັນ ມັນຕາຍ ເພິ່ນກໍເລີຍອັນ ບ່າວເຜິ້ງເພິ່ນຊື້ມາໃຫ້ສອງມັດນະ. ພໍຢູ່ບໍ່? ບໍ່ພໍ ບໍ່ພໍດອກສ່ຳນີ້ເນາະ. ໂດຍ ເອົາເນາະ ເພິ່ນຊື້ມາໃຫ້ເທື່ອເລັກເທື່ອນ້ອຍ. ໄປຊະເນາະ. ຂອບໃຈຫຼາຍໆເນາະ. ນີ້ແຫຼະ ອັນໝ່ອງເຮັດວຽກຂອງອີ່ຫຼ້າເພິ່ນ ພີ່ນ້ອງເອີຍເນາະ. ໄປຢູ່ຕະຫຼາດບ້ານດົງເນາະ. ຕະຫຼາດບ້ານດົງ ພີ່ນ້ອງເອີຍ. ກະນ້ອງເພິ່ນວ່າກະຂາຍເຂົ້າຂາຍຂອງກະຄ່ອງຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ນ້ອງເພິ່ນເຮັດຢູ່ນີ້ຫຼາຍຮອບແລ້ວວ່າຊັ້ນເນາະ. ກະເປັນຮ້ານທີ່ທາງບ່າວຈັນຊື້ເຂົ້າຊື້ຂອງເປັນປະຈຳຢູ່ນີ້ ພີ່ນ້ອງເອີຍເນາະ. ກະດີໃຈນຳນ້ອງເພິ່ນມື້ນີ້ເນາະ ໄດ້ຍອດສົມທົບ ພີ່ນ້ອງເອີຍ ງົບໃນການຊື້ດິນເນາະ 5 ລ້ານກີບ ພີ່ນ້ອງເອີຍເນາະ. ທາງແມ່ວັນເພິ່ນເຫັນແລ້ວກະ ໂອ້ ຊ່ອຍອີ່ຫຼ້າເພິ່ນແດ່ວ່າຊັ້ນ ພີ່ນ້ອງເອີຍເນາະ. 5 ລ້ານເດີວ່າຊັ້ນ. ຈັ່ງໃດກະຕິດຕາມເນາະ ພີ່ນ້ອງເນາະ. ມື້ຊື້ດິນຊື້ດອນພຸ້ນແຫຼະ ທາງບ່າວຈັນຊິກົດເງິນອອກມາສົມທົບໃຫ້ເພິ່ນ ພີ່ນ້ອງເອີຍເນາະ. ກະຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ເນາະ ໂອເຄ ພີ່ນ້ອງເອີຍ ທາງບ່າວຈັນກະຊິຂໍໂຕເດີນທາງໄປຕໍ່ກ່ອນ ພີ່ນ້ອງເອີຍ. ກະຂອບພະຄຸນເນາະ ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ ທີ່ເຂົ້າມາເບິ່ງມາຊົມຄລິບນີ້ເນາະ. ທາງບ່າວຈັນມາແຈ້ງຂ່າວດີນ້ອງປັອບປີ້ ຢູ່ໝ່ອງທຳງານຂອງນ້ອງເພິ່ນມື້ນີ້ ພີ່ນ້ອງເອີຍເນາະ. ກະເປັນຍອດສົມທົບຈາກທາງແມ່ວັນ ສຸລິເພັດເດີເນາະ. ກະແມ່ພະປະຈຳຊ່ອງຂອງບ່າວຈັນເນາະ. ກະຟັງເບິ່ງມື້ອື່ນເດີ ພີ່ນ້ອງເນາະ ທາງບ່າວຈັນຊິລ່ຳລາກັບບ້ານເນາະ ຊິໄດ້ພານ້ອງນ້ຳເຜິ້ງກັບພໍ່ເມືອນຳເລີຍ ພີ່ນ້ອງເອີຍເນາະ. ເມືອແລ້ວກະຊິເຊົ່າຫ້ອງໃຫ້ເພິ່ນນອນຖ້າຢູ່ຕົວເມືອງເຊໂນນີ້ເນາະ. ແລ້ວກະຕື່ນມື້ເຊົ້າອອກມາ ແລ້ວກະທາງບ່າວຈັນຊິໄດ້ນຳພາຂ້າມໄປຝັ່ງໄທເນາະ. ແລ້ວກະຕວດເບິ່ງ ພີ່ນ້ອງເອີຍ ວ່າຊິຮັກສາໄດ້ບໍ່ເນາະ. ຊິເປັນຄືທາງນ້ອງນ້ຳເຜິ້ງໄປຫວຽດນາມບໍ່ຫັ້ນນະ ພີ່ນ້ອງເອີຍເນາະ. ກະຕິດຕາມເດີ ພີ່ນ້ອງເດີເນາະ. ທາງບ່າວຈັນກະຄືຊິໄປຜູ້ໜຶ່ງຜູ້ດຽວນີ້ແຫຼະ ທາງບ່າວຊຽງກະຄືຊິບໍ່ໄດ້ໄປແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ດຽວເພິ່ນມອບຍອດສົມທົບໃຫ້ວ່າຊັ້ນ. ກະຈັ່ງໃດກະໝູ່ເພື່ອນເພິ່ນຝາກຝັງກັບບ່າວຈັນ ກະບ່າວຈັນຊິເຮັດໃຫ້ດີທີ່ສຸດແລ້ວກັນ ພີ່ນ້ອງເອີຍເນາະ. ລຸ້ນນຳກັນເດີ ເບິ່ງນຳກັນເດີ ພີ່ນ້ອງເອີຍເນາະ FC ເບິດສູ່ຄູ່ສູ່ຄົນເນາະ. ເບິ່ງແຍງ ເບິ່ງຊົມຕິເຕືອນທາງບ່າວຈັນນຳເນາະ ພີ່ນ້ອງເນາະ. ເອົາ ມື້ນີ້ຄລິບນີ້ທາງບ່າວຈັນຂໍໂຕກ່ອນເນາະ ພໍ້ກັນໃໝ່ຄລິບໜ້າແລ້ວກັນ ພີ່ນ້ອງເນາະ. ຄລິບນີ້ຂໍລ່ຳລາແລ້ວ ພີ່ນ້ອງເອີຍເນາະ. ສະບາຍດີ ສະຫວັດດີເດີເນາະ ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍ.